ເອົາກະຈົກລົງດູ. ຂໍລາຍງານສົດເດີ ຕອນນີ້ນ້ຳຖ້ວມ ນ້ຳຖ້ວມ ນ້ຳຖ້ວມບ້ານນາຍາງ ເມືອງນາຊາຍທອງເປັນທີ່ຮຽບຮ້ອຍ. ນີ້ ດ່ວນ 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 ຕອນນີ້ເລີຍ ຕອນນີ້ເລີຍນີ້. ປາດໂທ້ ນີ້ ນ້ຳປ່າ ໂອ້ ນີ້ ໄຫຼລົງຫັ້ນຊະເນາະ. ດ່ວນ ດ່ວນ ພໍ່ແມ່ພີ່ນ້ອງ ນ້ຳຖ້ວມບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ຖ້ວມທົ່ງໄຮ່ທົ່ງນາ ຖ້ວມເໝິດນີ້ນະ. ໂອ້ໂຕ ພຸ້ນນະ ອັນນີ້ນ້ຳຮອມເຮືອນເດີນີ້ນະ ພຸ້ນນະ. ປາດໂຕ ລະວັງ ລະວັງລົດ ລົດຊິບໍ່ປິວວະນີ້ ພຸ້ນນະ. ໂອ້ ປາດໂຕ ນ້ຳຖ້ວມບ້ານຖ້ວມເຮືອນພໍ່ແມ່ປະຊາຊົນ. ເບິ່ງລົງ ເບິ່ງເຂົ້າເບິ່ງວັດນີ້. ປາດໂຕ ກົດໄລກົດແຊໃຫ້ແດ່ເດີ ໃຫ້ທຸກຄົນມີສະຕິລະວັງຕົວ. ອັນນີ້ນ້ຳຖ້ວມວັດ ອັນນີ້ວັດເນາະ ວັດບ້ານນາຍາງ ເຂົ້າໄປເບິ່ງດູ. ປາດໂຕ ເປັນຄັ້ງທຳອິດ. ປາດໂຕ ເຮັດຈັ່ງໃດບາດນີ້ນະ? ຈອດໄວ້ນອກຫວາ? ປາດໂຕ ເຂົ້າບໍ່ໄດ້ຕິ? ຈອດນີ້ ຈອດນີ້. ໂອ້ ໄປປະຊຸມມາ ພໍດີມີແຈ້ງດ່ວນວ່ານ້ຳຖ້ວມບ້ານ ກໍເລີຍລົງມາເບິ່ງ. ເອົາມາຈັບກ້ອງດູ. ລາຍງານສົດເດີ ນ້ຳຖ້ວມ ນ້ຳຖ້ວມ. ເອົາ ຈັບເລີຍ ໄປ ເຂົ້າມາ ເຂົ້າໄປເບິ່ງກຸຕິ ແລ້ວຢ່າໃຫ້ມັນຕົກໄດ໋. ຄ່ອຍໆ ຈັບຄັກໆ ຕັ້ງດີໆ ຕັ້ງດີໆ. ມາພີ້ ຍ່າງຕາມໃຜມາ. ນ້ຳຖ້ວມບ້ານຮຽບຮ້ອຍ. ໂອ້ ບໍ່ໄດ້ ບໍ່ໄດ້ ຕົກເກືອບກ່ອນ ຕົກເກືອບ. ພໍດີໄປປະຊຸມມາ ເບິ່ງນ້ຳມັນໄຫຼເຂົ້າເຮືອນເພິ່ນ. ນີ້ນ້ຳໄຫຼເຂົ້າເຮືອນປະຊາຊົນ ໄຫຼແຮງໆ ນ້ຳນະ. ເຂົ້າເບິ່ງຫ້ອງເດີບາດນີ້ ນ້ຳກຳລັງຊິຖ້ວມສິງແລ້ວ. ເບິ່ງນີ້ເນາະ ນ້ຳມາຖ້ວມຂະໜາດນັ້ນ. ເອົາໄປທາງໃດນີ້? ນ້ຳຖ້ວມເດີ ພໍ່ແມ່ພີ່ນ້ອງ ລະວັງຕົວແດ່ເດີ. ເອົາໄປໄດ້ບໍ່ນີ້? ປາດໂທ້ ໄປປະຊຸມ ພໍດີເຂົາເຈົ້າແຈ້ງວ່ານ້ຳຖ້ວມວັດ ກໍເລີຍຮີບມາເບິ່ງ. ເບິ່ງຊິເອົາຫຍັງທັນເນາະ ບາດນີ້ເນາະ. ພຸ້ນນະ ແມ່ນບໍ່? ໄຟຊິບໍ່ຊັອດເຮົາບໍ່ນີ້ຮະ? ໄຟຢູ່ສູງຢູ່ຕິ? ກົດໄລກົດແຊໃຫ້ແດ່ເດີ ພໍ່ແມ່ພີ່ນ້ອງ. ຫາກໍມາ ນ້ຳຫາກໍລົງມາດຽວນີ້. ມີຄົນຕິດຕາມເທົ່າໃດລະ? ຢູ່ເທິງອັນນີ້ 71. ໂອ້ ຕາຍ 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 ຖ້ວມໝົດບ້ານເລີຍ ບ້ານນາຍາງ ເມືອງນາຊາຍທອງ. ສົງໄສນ້ຳປ່າລົງມາແຕ່ພູພຸ້ນນະ ນີ້ນະ. ອໍ ໂຕ ໄປໄດ້ຈົວ ມັນມາຕອນໃດນ້ຳນີ້ນະ? ມັນມາດົນແລ້ວວະນີ້? ຮະ? ອໍ ໂຕ ຄົນເບິ່ງໄອ້ຈົວຂົນເຄື່ອງພຸ້ນ ເບິ່ງ ຖ່າຍເບິ່ງໄອ້ຈົວຂົນເຄື່ອງ. ນ້ຳກຳລັງຊິຖ້ວມສາລາແລ້ວເດີ ບາດນີ້ເດີ. ເຂົ້າມາເບິ່ງຫ້ອງນອນ. ເອີຍ ໄຟບໍ່ຊັອດພວກເຮົາຕິນີ້ນະ? ຮະ? ໄຟບໍ່ຊັອດຕິ? ຊັອດໄປແລ້ວ. ອໍ ດີແຕ່ບໍ່ມາຕອນນອນນີ້ນະ. ໂອ້ ໝໍ້ຫັ້ນນະ ເບິ່ງດູ ໄປເອົາໝໍ້ໄວ້ຫັ້ນ ເອົາໝໍ້ ເອົາໝໍ້ໄວ້ ໝໍ້ຊິໄດ້ນີ້ນະ. ອໍ ໂຕ ໂອ້ ຕາຍ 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 ຄືເປັນຈັ່ງຊີ້ບັດນີ້ນະ ນ້ຳມັນມາກະທັນຫັນ. ປາດໂຕ ຖ້ວມບ້ານ ຖ້ວມເບິດເລີຍ ບ້ານນາຍາງນະ ຖ້ວມກຸຕິ ອອກຈົນບໍ່ທັນ ຈົນໄດ້ຍົກຕຽງຂຶ້ນມາ ທະລຸ ທະລຸ ທະລຸເຂົ້າມາ ມາໄວ້ ມາໄວ້ ມາໄວ້. ເອີ ນີ້ປະຕູ ກົວເປັນລົມ. ໄປ ລາຍງານສົດເບິ່ງໂນນນີ້ນະ ເບິ່ງດູ. ເອົາ ເລົ່າສະພາບບໍ່ລົງນ້ຳມາທີ່ໃດນີ້? ນີ້ກໍບໍ່ເຄີຍເຫັນນ້ຳຖ້ວມຈັກເທື່ອ. ເອີ ບໍ່ເຄີຍເຫັນນ້ຳຖ້ວມຈັກເທື່ອ ລອງເວົ້າເບິ່ງໂນນນີ້. ນ້ຳມັນລົ້ນຫ້ວຍມາ ມັນຫ້ວຍມາ. ເອີ ມັນລົ້ນຫ້ວຍ ລົ້ນຈາກຝັ່ງມາ. ດຽວເຮົາຈະໄປສຳຫຼວດເບິ່ງ ເອົາຂຶ້ນເດ້ ອອກໃບຍອງໆ ເອົາຂຶ້ນ ເອົາຂຶ້ນດ່ວນ. ໂດຍ ເອົາຂຶ້ນແລ້ວ ຂົນບໍ່ທັນ ຄົນງານມາຂົນຊ່ອຍບໍ່ທັນນີ້ນະ. ຢູ່ລຸ່ມຫັ້ນນະ ເອົາຂຶ້ນອີກຫັ້ນນະ. ແມ່ນ ເມື່ອກີ້ຖ້ວຍໝໍ້ອັນນີ້ລອຍ ຈົວ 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 ຍົກເອົາໃບຍອງຍໍຂຶ້ນດູຫັ້ນນະ. ເອົາໄປໄວ້ສິນ. ປ້າ ບໍ່ໄດ້ເດ້ ເຮັດຂຶ້ນບໍ່ໄດ້ເດ້ຫັ້ນນະ. ໂອ້ ອັນຕະລາຍ. ຊື້ໄວ້ເຮັດ. ເດໆ ມັນກຳລັງຂຶ້ນ. ເອີຍ ແກຍົກຂຶ້ນໄວ້ເທິງຫັ້ນກ່ອນກໍໄດ້ນະ. ໂດຍ ຍົກ ຍົກໄວ້ ຍົກໄວ້. ພຸ້ນ ອັນນີ້ຫ້ອງນອນເດີນີ້ນະ. ພຸ້ນນະ ເບິ່ງດູຫັ້ນສະພາບ. ປາໂຕ ປາໂຕ. ເອົາໝາກຫີນມາຢອງໃຫ້ຕຽງມັນລອຍຂຶ້ນ. ປາ ເຮັດຈັ່ງໃດຊິນອນໄດ້ບັດນີ້ນະ? ບໍ່ກ້າ ບໍ່ກ້າແລ້ວ. ເດັນ ເດັນ ຍົກເອົານີ້ ຍົກເອົາໃບຍໍອອກກ່ອນນີ້ ມັນຊິຖ້ວມແລ້ວ. ຕອນນອນແນ່ຄັກ ເຮັດຂຶ້ນບໍ່ໄດ້ເດ້. ຕອນນອນຢູ່ໃນນ້ຳໄຫຼ. ຄ່ອຍໆ ຄ່ອຍໆ ຍົກໝົດເລີຍ. ສອງຄົນຍົກໄດ້ບໍ່? ຍົກເອົາຕົວລຸ່ມຂຶ້ນກ່ອນ. ຄ່ອຍໆ ຢ່າໃຫ້ມັນຖືກນ້ຳເດີ. ຖືກນ້ຳເດີ ປຽກບໍ່ໄດ້ເດ້. ໄດ້ໃຫ້ຊາວໜຸ່ມບ້ານເຂົາມາຂົນຊ່ອຍຢູ່. ປາໂຕ. ແລ້ວໄປສະລາເດີ. ໄປໄວ້ອັນໃນສິນ. ຝົນຈາກອັນ ຝົນຕົກມື້ຄືນນີ້ເດີ ພໍ່ແມ່ພີ່ນ້ອງ ກົດໄລກົດແຊໃຫ້ແດ່. ຕອນນີ້ນ້ຳຖ້ວມວັດເປັນທີ່ຮຽບຮ້ອຍ. ປາໂຕ. ບັດນີ້ເຮົາຊິເຂົ້າໄປ ຢ່າໃຫ້ມັນອັນນັ້ນເດີ ຢ່າໃຫ້ມັນປຽກເດີ. ເອົາຂຶ້ນເທິງກຸຕິຈານໂລກໍໄດ້. ເອົາໄປ ເອົາໄປ ໄປ ເຮັດຂຶ້ນບໍ່ໄດ້ເດ້ ມັນຍາກເດ້ຕົວນີ້ນະ. ບັດນີ້ເຮົາຊິໄປເບິ່ງແຕ່ເຂົ້າໄປໃນບ້ານເຮົາບັດນີ້ເນາະ ເນາະ. ໄປບ້ານບັດນີ້. ໂອ້ ໂຕ ໄປປະຊຸມຢູ່ ເຂົາເຈົ້າແຈ້ງວ່າມາດ່ວນວ່າຊັ້ນ ນ້ຳຖ້ວມວັດ ກໍເລີຍກັບມາ. ປາໂຕ ແບບມັນມາກະທັນຫັນ. ເອີຍ ເອົາໃບຍອງຍໍຂຶ້ນໃຫ້ກ່ອນນີ້ ຂຶ້ນໄວ້ເທິງນີ້. ໂຕນີ້ມັນແກ້ໄຂບໍ່ໄດ້ເດ້. ເອົ້າ ຢຽບມາຕົວປານີ້ນະ ເອົາ ມີປາມາອີກ. ໂອ້ ຊ່ວງນີ້ຫ້າມໃຊ້ຫ້ອງນ້ຳເດ້ ເພາະມັນເຕັມໝົດເລີຍ. ແມ່ນບໍ່? ນ້ຳເຂົາເຕັມໝົດແລ້ວ. ຢ່າໃຫ້ມັນປຽກເດີ ເດນເບິ່ງຄັກໆເດີ. ອັນນີ້ຊິເຂົ້າໄປເບິ່ງໃນບ້ານມັນເນາະ ໄປເບິ່ງບ້ານພໍ່ແມ່ປະຊາຊົນ. ໂອ້ ເປັນຊັ້ນກະມີນ້ຳຖ້ວມລຸກສະໂລ. ພຸ້ນນະ ເບິ່ງນ້ຳໄຫຼພາວັດພຸ້ນນະ. ປາໂຕ ພໍ່ແມ່ພີ່ນ້ອງ ບ້ານນາຍາງເດີ ເມືອງນາຊາຍທອງ ນ້ຳຖ້ວມ ມີສະຕິລະວັງຕົວເດີພີ່ນ້ອງເອີຍ. ເອີຍ ເອົາມາໝົດແລ້ວບໍ່? ເອົາມາໃຫ້ໝົດເດີ ຂົນມາໃຫ້ໝົດ. ດີແຕ່ມີຊາວໜຸ່ມເຂົາເຈົ້າມາຊ່ວຍ. ປາໂຕ ເອົາ ຊິມານີ້ເບິ່ງດູຫັ້ນ. ເອີຍ ແຕນໂລ ຊິມັງນີ້ເອົາຂຶ້ນໄດ້ນີ້ນະ. ເດ້ ຊິມັງ ຈູນ້ຳໄດ້ສອງເປົານີ້ນະ. ປາໂຕ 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 ພໍ່ແມ່ພີ່ນ້ອງ ບໍ່ເຄີຍຮູ້ບໍ່ເຄີຍເຫັນເດີ ບໍ່ເຄີຍຮູ້ບໍ່ເຄີຍເຫັນ. ແຕນໂລ ແຕນໂລ ປີນີ້ຖ້ວມປີທຳອິດແລ້ວນີ້ນະ ປານນີ້ບໍ່? ປາໂຕ. ໂອ້ ປາດ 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 ປາດ. ນ້ຳໄຫຼແຮງໆ ພວກເຈົ້າເບິ່ງດູ. ຊ່ວຍກົດໄລກົດແຊໃຫ້ແດ່ເດີ ເຕືອນກັນເດີ. ບ້ານເຮືອນຜູ້ໃດຢູ່ລຸ່ມບ້ານນາຍາງ ຂໍໃຫ້ມີສະຕິລະວັງຕົວດ່ວນ. ຕອນນີ້ນ້ຳກຳລັງມາແຮງ. ສົງໄສນ້ຳມັນມາແຕ່ພູເດີແມ່ອອກເດີ. ນ້ຳມັນມາແຕ່ພູ ເພາະວ່ານ້ຳຝົນ ອັນນີ້ເອີ້ນວ່ານ້ຳປ່ານະ ເປັນນ້ຳປ່າມາແຕ່ພູສູງພຸ້ນນະ. ດຽວຊິໄປເບິ່ງແຕ່ລະຈຸດຂອງບ້ານນາຍາງ. ອັນນີ້ມັນ ທາງພີ້ມັນຢູ່ສູງແດ່ໜ້ອຍໜຶ່ງ. ດຽວຊິພາໄປເບິ່ງແຕ່ລະຈຸດເນາະ. ອັນນີ້ຖືວ່າລາຍງານດ່ວນທີ່ສຸດ ນ້ຳຫາກໍມາ ຕັ້ງໂຕບໍ່ທັນເລີຍນີ້. ຕັ້ງໂຕບໍ່ທັນເລີຍ. ຜູ້ໃດຢູ່ລຸ່ມ ອັນນີ້ເຂດນີ້ຖືວ່າສູງນີ້ນະ ເຂດນີ້ຖືວ່າສູງ ແຕ່ວ່ານ້ຳກໍກຳລັງຂຶ້ນເລື້ອຍໆ ນ້ຳກຳລັງຂຶ້ນເລື້ອຍໆ ຄົງ ນີ້ນ້ຳມັນກຳລັງມານີ້ ປາດໂທ້ ບໍ່ເຄີຍຮູ້ບໍ່ເຄີຍເຫັນເດີພໍ່ແມ່ພີ່ນ້ອງ ຫາກະເຫັນຄັ້ງແລກ. ນີ້ ຜູ້ໃດຢູ່ລຸ່ມບ້ານນາຍາງລົງໄປ ງຽງ ງຽງໄຫຼ ໂອ້ຍ ເຄື່ອງວັດໄຫຼໝົດແລ້ວນີ້ນະ. ປາດໂທ້ ພຸ້ນນະ ໄປເບິ່ງວ່າລົດເຮົາຊິໄປໄດ້ບໍ່. ພຸ້ນນະ ເບິ່ງກະແສນ້ຳຜ່ານ ພາບ້ານນະ ເບິ່ງພວກເຈົ້າ ເບິ່ງກະແສນ້ຳພາບ້ານ ພຸ້ນ ຄ່ອຍໆແດ່ ພຸ້ນນະ. ອັນນີ້ບ້ານເຮືອນປະຊາຊົນ ປາດໂທ້ ເບິ່ງກະແສນ້ຳ ເບິ່ງ ຈອດເບິ່ງກ່ອນ ພຸ້ນນະ ກະແສນ້ຳຄວາມໄຫຼແຮງນະ ກະແສນ້ຳໄຫຼຜ່ານບ້ານໄດ໋ນີ້ນະ ພວກເຈົ້າເອີຍ. ພຸ້ນນະ ໄປໄດ້ບໍ່ນີ້? ພຸ້ນນະ ພຸ້ນນະ ນ້ຳມາຄວາມໄຫຼແຮງນະ. ໂອ້ ແມ່ນຖ້ວມເຮືອນ ຖ້ວມເບິດບ້ານເຮືອນປະຊາຊົນ ມີນ້ອຍໆຫຼັງທີ່ມັນຢູ່ສູງ ກໍເລີຍແບບບໍ່ຖ້ວມນີ້. ເບິ່ງດູ ພໍ່ແມ່ປະຊາຊົນກຳລັງຮີບເລັ່ງຂົນເຄື່ອງນະ. ເບິ່ງກະແສນ້ຳຜ່ານບ້ານນະພວກເຈົ້າ ເບິ່ງກະແສນ້ຳ ເບິ່ງດູ ກະແສນ້ຳໄຫຼຜ່ານບ້ານນະ. ໄປປະຊຸມຢູ່ ຄູບາວ່າ ອາຈານອອກມາຊ່ວຍແດ່ວ່າຊັ້ນ ນ້ຳຖ້ວມວັດ ກໍເລີຍມາ. ເບິ່ງດູນີ້ ເບິ່ງດູ ໃນບ້ານເດ້ນີ້ ຢູ່ບ້ານບັກສູງໆນີ້ ເຕືອນເດີ ຜູ້ໃດຢູ່ອັນລຸ່ມບ້ານນາຍາງເດີ ຂໍໃຫ້ລະມັດລະວັງ ນ້ຳກຳລັງໄຫຼລົງໄປ ນ້ຳກຳລັງໄຫຼລົງໄປ ນີ້ ກຳລັງຈັດງານຢູ່ນີ້ນະ ຈົນໄດ້ຍົກເລີກເລີຍນີ້ ກູໂຕະ ກູຕັ່ງ ກູເຕັນທັນທີ. ປາດໂທ້ ພຸ້ນນະ ນ້ຳຖ້ວມເບິດເລີຍນີ້. ອາບນ້ຳ ອາບນ້ຳ. ເບິ່ງ ເບິ່ງ ປາດໂທ້ ຜູ້ດູເຮືອນຫຼັງນີ້ນະ ເອົາກະຈົກລົງເນາະ. ພຸ້ນນະ ນ້ຳກຳລັງໄຫຼທັງໃສ່ເຮືອນຫຼັງນີ້. ຄ່ອຍໆ ຈອດກ່ອນ ຈອດກ່ອນ ພຸ້ນເນາະ ເຈົ້າເອີຍ ເບິ່ງແມ່ນ້ຳນະ ພຸ້ນ ເຮືອນຖ້ວມນ້ຳເປີດເພງເສີຍ ບໍ່ທຳມະດາພຸ້ນນະ. ອັນນີ້ບ້ານເຮືອນປະຊາຊົນເດີ ພຸ້ນນະ ພຸ້ນນະ ນ້ຳຖ້ວມບ້ານເຮືອນປະຊາຊົນ. ຈອດກ່ອນ ຈອດກ່ອນ ໄປ ໄປ ປາ ເບິ່ງດູ ຕູ້ເຢັນ ເບິ່ງດູ ຕູ້ເຢັນນະພວກເຈົ້າ. ພຸ້ນນະ ອັນນີ້ແຕ່ກ່ອນຢູ່ບັກສູງໆນີ້ນະ. ກົດໄລກົດແຊແດ່ເດີ ເພື່ອຜູ້ທີ່ຢູ່ໃຕ້ບ້ານນາຍາງຊິໄດ້ຕຽມຕົວ ນ້ຳກຳລັງໄຫຼລົງໄປເດີ ພໍ່ແມ່ພີ່ນ້ອງເດີ. ພຸ້ນນະ ນ້ຳຖ້ວມເບິດ ພຸ້ນ ປາດໂທ້ ພວກເຈົ້າເອີຍ ເປັນຈັ່ງໃດນີ້ນະ? ນ້ຳຖ້ວມແລ້ວ ໂອ້ ຂຶ້ນສູງເຕີບເດ້ນີ້ເນາະ. ປາດໂທ້ ໝົດ ໝົດເລີຍ ເອົາບໍ່ທັນຊ້ຳ. ປາດໂທ້ ເອົາແຫຼະ ໂອ້ ໂອ້ຍເນາະ. ເອົາ ສູ້ໆ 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 ນີ້ ນ້ຳມາກະທັນຫັນພວກເຈົ້າເອີຍ. ນີ້ ເບິ່ງດູນີ້ນະ ອັນນີ້ຖືວ່າຢູ່ສູງແດ່ໜ້ອຍໜຶ່ງ. ເບິ່ງ ປາດໂທ້ ນ້ຳ ນ້ຳມາກະທັນຫັນເດີ ນ້ຳປ່າເດີ ພວກເຈົ້າ. ເບິ່ງດູນີ້ນະ ໂອ້ ໂຕ ເບິ່ງດູ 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 ຄວາມ ແຮງຂອງກະແສນ້ຳນະ. ລົດຄາເປັນແຖວນີ້ ລົດໄປບໍ່ໄດ້. ໄປໄດ້ບໍ່ນີ້ ໄປພຸ້ນນະ? ໄດ້ຢູ່ ກັບໄປໄດ້ ລົດໃຫຍ່ລົດຈັກກໍຍາກເທົ່ານັ້ນ. ໄປ ລອງເບິ່ງເນາະ ລອງລ້ຽວຂວາເບິ່ງດູ. ລົດມາເອົາເຄື່ອງເກືອບບໍ່ທັນນີ້. ລ້ຽວຂວາ ລ້ຽວຂວາ ໜ້າຈະໄປໄດ້ຢູ່ເບິ່ງກ່ອນ. ພຸ້ນນີ້ ນ້ຳຖ້ວມກາງທາງບ້ານເຮືອນປະຊາຊົນເດີ ນີ້ເດີ. ນີ້ ຜູ້ໃດຢູ່ລຸ່ມບ້ານນາຍາງ ຂໍໃຫ້ມີສະຕິເດີ ນ້ຳກຳລັງມາແຮງ ຕອນນີ້ນ້ຳກຳລັງໄຫຼແຮງ ນ້ຳກຳລັງມາ ນ້ຳປ່າເດີ ອັນນີ້ນ້ຳປ່ານ້ຳຫ້ວຍ ພຸ້ນນະ. ແມ່ນບໍ່? ເປັນຈັ່ງໃດ ໄຫວບໍ່? ໂອ້ ມັນມາແຕ່ໃສນ້ຳນີ້ນະ? ໂອ້ ມາແຕ່ດ່ານສູງ. ໂອ້ຍ ຕາຍລະ ໂອ້ ຕາຍ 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 ພຸ້ນນະ. ໂອ້ ພວກເຈົ້າເອີຍ ຄັ້ງແລກ ເມືອງນາຊາຍທອງເດີ ນະຄອນຫຼວງວຽງຈັນ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ດູ ປາໂຕ ຄັ້ງທຳອິດ ຖາມຊາວບ້ານວ່າຄັ້ງທຳອິດຕິນະ. ປາໂຕ ພິລຶກຂະໜາດນະ. ພຸ້ນ ຫວ່ານແຫເສີຍປະຕູນະ. ໂອ້ ໜັກ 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 ພຸ້ນນະ. ເອົາ ຄົງເຂົ້ານີ້ ຄົງກັບໄປປະຊຸມຕໍ່. ປາໂຕ ໄປໃສນີ້? ບໍ່ ນຶກວ່າໄປຫາປາ. ນ້ຳຖ້ວມ ນ້ຳຖ້ວມພຸ້ນນະ. ວຸ້ຍ ກະແສນ້ຳນະແຮງບໍ່ແຮງນີ້ພວກເຈົ້າເອີຍ. ເພິ່ນຫາປາເສີຍ. ແມ່ອອກ ຫາຫຼາຍໆແດ່ເດີ. ປາໂຕ ພຸ້ນນະ ພວກເຈົ້າເອີຍ ນ້ຳມັນມາກະທັນຫັນນະນີ້ນະ ນ້ຳມັນມາໄວ. ພຸ້ນນະ ພຸ້ນນະ ນ້ຳຂຶ້ນນະ. ໂອ້ ໂຕ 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 ນ້ຳແຮງອີ່ຫຼີ ພຸ້ນນະ. ໂອ້ ໂຕ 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 ມັນຄືພະລຶກພະໂລແທ້ບາດນີ້. ເອົາ ກົດໄລໃຫ້ ກົດແຊໃຫ້ແດ່ເດີ ເຕືອນເດີ ຜູ້ໃດຢູ່ລຸ່ມບ້ານນາຍາງເດີ. ນ້ຳພຸ້ນນະ ນ້ຳຖ້ວມເຮືອນນະ. ບີບແກເດີ ບີບໂລດ. ໄປໃສ? ພຸ້ນນະ ປູ ນ້ຳຖ້ວມເດີນີ້ນະ. ປາໂຕ ພໍ່ແມ່ພີ່ນ້ອງເອີຍ ນ້ຳຖ້ວມ ນ້ຳມັນມາແບບ ມັນມາໄວໆເລີຍຫັ້ນນະ ແບບມາແບບບໍ່ທັນຕັ້ງໂຕຫັ້ນນະ ຈັກຊິວ່າຈັ່ງໃດ. ດີແຕ່ວ່າເດັກນ້ອຍບໍ່ໄດ້ເຂົ້າໂຮງຮຽນແລ້ວ ຄັນເດັກນ້ອຍເຂົ້າໂຮງຮຽນນີ້ ໂອ້ ອັນຕະລາຍ. ນ້ຳຖ້ວມໂຮງຮຽນເລີຍນີ້ ນີ້ ປາໂຕ ຂະໜາດບ້ານຢູ່ບັກສູງໆເດ້ ເຈົ້າເອີຍ. ນີ້ນະ ພຸ້ນນະ ນ້ຳຖ້ວມໂຮງຮຽນ ຈອດເບິ່ງດູ ນີ້ໂຮງຮຽນນ້ຳຖ້ວມຮຽບຮ້ອຍ. ດີແຕ່ວ່າເປັນພັກໂຮງຮຽນນີ້ນະ ພຸ້ນນະ ພວກເຈົ້າ. ໂອ້ ໂທ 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 ຈອດນີ້ກ່ອນ ຈອດນີ້ກ່ອນ. ໄດ້ຢູ່ຫວາ? ໄດ້ຢູ່ຫວາ? ໂອ້ ປາໃຫຍ່ຫວາ? ປາຊິວ. ໂອ້ ເບິ່ງ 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 ສຳຫຼວດ ສຳຫຼວດ. ປາໂຕ ຕຶກປາເສີຍແມ່ອອກນະ. ປາດຸກ ນີ້ ນ້ຳຖ້ວມໂຮງຮຽນຮຽບຮ້ອຍ. ປາໂຕ ພວກເຈົ້າບໍ່ທຳມະດາ ແບບນ້ຳມັນມາກະທັນຫັນແມ່ນບໍ່? ມັນມາຕອນຈັກໂມງນີ້ນະ? ມາຕອນ 10 ໂມງນີ້ເນາະ. ປາໂຕ ຄືພິລຶກແທ້ຫວາ ພິລຶກ ພິລຶກນ້ຳນີ້ນະ. ແມ່ອອກບໍ່ສົນ ລາວຕຶກປາເສີຍ ລາວເຮັດ. ເບິ່ງ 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 ເອົາດິ ແມ່ອອກດິ ກົບ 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 ກົບ. ເບິ່ງເດີ ເບິ່ງເດີ ເບິ່ງແມ່ອອກຜູ້ນີ້ໝານບໍ່? ໂອ້ ແມ່ອອກຜູ້ນີ້ໄດ້ໜ້ອຍໜຶ່ງ. ຕຶກດົນແລ້ວວະນີ້ນະ ດົນເຕີບແລ້ວ. ເອົາ ບໍ່ແມ່ນຄົນໂທມາວ່າໂທລະສັບເຈົ້າ. ປາດໂທ້ ໄປຂໍເຮັດເຄື່ອງຊ່ວຍເຂົາເຈົ້າ. ໂອ້ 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 ເອົາ ຊິຢຸດການຖ່າຍທອດສົດໄວ້ຊ່ຳນີ້ກ່ອນເດີ ຊິໄປປະຊຸມຕໍ່. ຂໍອອກຕົນຍາດໂຍມທັງຫຼາຍ ຂໍແຈ້ງເຕືອນຜູ້ທີ່ຢູ່ລຸ່ມບ້ານນາຍາງລົງໄປເນາະ ຈະເປັນບ້ານອີໄລບໍ ບ້ານອີໄລ ບ້ານນາຊັບ ບ້ານຫຸມແບງ ບ້ານນ້ຳກ້ຽງ ອີ່ຫຍັງໄປນະ ພວກທີ່ຢູ່ໃຕ້ບ້ານນາຍາງລົງໄປນີ້ ຂໍໃຫ້ມີສະຕິລະວັງຕົວ. ຕອນນີ້ນ້ຳທີ່ໄຫຼມາຈາກເທິງພູກຳລັງໄຫຼລົງໄປຕອນນີ້ເນາະ ເພາະວ່າສອບຖາມເຂົາເຈົ້າ ນ້ຳນີ້ໄຫຼແຮງມາໄດ້ເກືອບ 2 ຊົ່ວໂມງແລ້ວ ແລະ ທີ່ນີ້ນະ ນ້ຳກຳລັງໄຫຼແຮງຂຶ້ນເລື້ອຍໆ ແລ້ວກໍມັນກໍຈະໄຫຼລົງໄປສູ່ຈຸດຕ່ຳ ໂດຍສະເພາະບ້ານທີ່ຢູ່ແຄມຮ່ອງແຄມຫ້ວຍ ຢູ່ລຸ່ມຈາກບ້ານນາຍາງນີ້ລົງໄປເນາະ ຈະເປັນບ້ານຫົວຂົວນີ້ ບ້ານນ້ຳກ້ຽງນີ້ນະ ບ້ານນາຊັບ ພວກນີ້ນະ ຂໍໃຫ້ມີສະຕິລະວັງຕົວ ເພາະວ່ານ້ຳກຳລັງມາແຮງ ນ້ຳກຳລັງມາແຮງອີ່ຫຼີ. ປາດ ໂຕນີ້ນ້ຳຖ້ວມຢູ່ທາງເບື້ອງນີ້ ກຳລັງຂຶ້ນເລື້ອຍໆ ທ່ານຜູ້ຊົມທັງຫຼາຍ ກຳລັງຂຶ້ນເລື້ອຍໆ ນ້ຳນີ້ນະ. ດຽວຈະພາໄປເບິ່ງອີກຈຸດໜຶ່ງເນາະ ຈຸດໜຶ່ງທີ່ແບບນ້ຳມັນມາແຮງອີ່ຫຼີ. ຂໍໃຫ້ທຸກຄົນທີ່ເຂົ້າມາເບິ່ງຕອນນີ້ໄດ້ຊ່ວຍກົດໄລກົດແຊ ເພື່ອແບບຜູ້ທີ່ຍັງບໍ່ທັນໄດ້ຕັ້ງໂຕ ເພາະວ່ານ້ຳມັນມາແຮງອີ່ຫຼີ. ເບິ່ງແຄມທາງນີ້ ມັນເປັນຮ່ອງ ແລ້ວກໍມັນເປັນທົ່ງນາ. ສອບຖາມກັບເຂົາເຈົ້າວ່າ ປີນີ້ນະ ນ້ຳມາແຮງທີ່ສຸດ ແລ້ວກໍໄຫຼແຮງ. ເບິ່ງດູ ແຄມທົ່ງນານີ້ ພວກເຈົ້າ ນ້ຳກຳລັງຂຶ້ນເລື້ອຍໆເນາະ ນ້ຳກຳລັງຂຶ້ນເລື້ອຍໆ. ນີ້ເຫັນບໍ່ເຈົ້າ? ດຽວເຮືອນຫຼັງນີ້ກະຖ້ວມແລ້ວ ແປັບໜຶ່ງ. ນີ້ໆໆ ຊິໃຫ້ເບິ່ງນີ້ ນ້ຳນະ. ອັນນີ້ທາງນີ້ຢູ່ວັດສູງໆໄດ໋ນີ້ນະ ນີ້ ທາງຢູ່ວັດສູງໆນີ້ ເຮືອນຫຼັງນັ້ນນີ້ ຖ້ວມຮຽບຮ້ອຍຢູ່ເບື້ອງນັ້ນເນາະ. ມາຮອດນາຄຸນ ຄັນນາຍາງຖ້ວມນາ. ໂອ້ ວ່າຈັ່ງໃດ? ມາຮອດນາຄຸນ ຄັນນາຍາງຖ້ວມນາແລ້ວ. ໂອ້ ມັນຈະລົງໄປທາງນາຄຸນພຸ້ນໃດເນາະ ຈະລົງໄປທາງນາຄຸນ ໄປອັນພຸ້ນແຫຼະ ລົງໄປນ້ຳງື່ມພຸ້ນແຫຼະນີ້ນະ. ເພາະວ່າບ້ານນາຍາງນີ້ກວ່ານີ້ ຈະໄດ້ເຂົ້າໄປເບິ່ງ ນ້ຳທີ່ວ່າມັນມາໄວອີ່ຫຼີ ຕັ້ງໂຕບໍ່ທັນເລີຍ. ນີ້ ອັນນີ້ອີກຈຸດໜຶ່ງໄດ໋ນີ້ນະ. ນີ້ ນ້ຳຖ້ວມດີ ຈອດໆໆໆ ໄປເບິ່ງແມ່ອອກຕຶກປາ. ໄດ້ບໍ່ແມ່ອອກ? ໂອ້ ອັນນັ້ນແມ່ນອີ່ຫຍັງເກາະ ອັນນັ້ນ ວັດຫວາ? ໂອ້ ວັດເກົ່າແຕ່ກີ້ເນາະ. ປາ ບໍ່ທັນມີສິນເລີຍເນາະ ວ່າງນີ້ຫັ້ນ ແລ້ວເພິ່ນກໍຍັງມາໃຊ້ຢູ່ ແລ້ວມາສ້ອມແປງຄືນ ແລ້ວບັດນີ້ເຮັດສິນຢູ່ພຸ້ນ ແລ້ວກໍເລີຍມາອັນປະໄວ້ນີ້. ອັນນີ້ຖືວ່າຢູ່ສູງແດ່ນີ້ ເຮືອນຫຼັງນີ້ໜ້າຈະບໍ່ຖ້ວມເນາະ ຖົມຂຶ້ນເອົາວະນີ້. ເລິກ ເລິກຂະໜາດໃດນີ້ເນາະ ຍ່າງໄປບໍ່ໄດ້ເດ້. ປາໂຕ ໄປໃສມາລະ? ໄປບ້ານນາຍາງມາ ກັບວັດບໍ່ໄດ້ເລີຍ ໂຄ້ງກັບມາ. ໂອ້ ຫວາ ນ້ຳຖ້ວມທາງເລີຍ. ໂອ້ ອັນບ່ອນຫ້ອງຫັ້ນເດ້. ເອີ ແມ່ນແຫຼະ ບ່ອນໜ້າອັນຫ້ວຍຊອນຫັ້ນນະ. ອໍ ເຫັນບໍ່? ນ້ຳມາແຮງອີ່ຫຼີເນາະ. ວັດພຸ້ນລະເນາະ. ແມ່ນ ກັບກ່ອນແມ່ອອກ. ໂອເຄ ໂອເຄ ປາດໂຕ ພວກເຈົ້າເອີຍ ຝົນຕົກ.